ມື້ນີ້ບ່າວສົມບູນກໍຕື່ນແຕ່ເຊົ້າໆ ລຸກມາເພື່ອຈະດັງໄຟ ກໍ່ກອງໄຟຜິງ ເພາະວ່າອາກາດຢູ່ບ້ານຂ້ອຍໜາວແຮງມື້ນີ້ນະ. ຕື່ນມາແຕ່ເຊົ້າແລ້ວກະເກັບຟືນ ແລ້ວກະກຽມຈູດໄຟ ດັງເພື່ອຈະຜິງອົບອຸ່ນຮ່າງກາຍໃນຍາມເຊົ້າ ຫຼັງຈາກທີ່ວ່າເຮັດວຽກບ້ານຮຽບຮ້ອຍ ໜຶ້ງເຂົ້າຮຽບຮ້ອຍນະ ຂັງໝໍ້ເຂົ້າໄວ້ ແລ້ວກະດັງໄຟ ດັງໄຟຢູ່ນອກເພື່ອຈະຜິງ. ເມື່ອດັງໄຟແລ້ວກໍຈະກຽມກະເຮັດກິນເຮັດຢາກໄດ໋ທ່ານຜູ້ຊົມ ໃນຍາມເຊົ້ານີ້. ອັນນີ້ເປັນກິດຈະກຳປະຈຳວັນຍາມເຊົ້າຂອງບ່າວສົມບູນ. ຕອນເຊົ້າມື້ນີ້ອຸນຫະພູມກະຫຼຸດລົງແຮງເດ້ ມື້ນີ້ 10 ອົງສາເຊ ເພາະວ່າເປັນຕອນເຊົ້າໆ ຊ່ວງນີ້ກະ 6 ໂມງນະທ່ານຜູ້ຊົມ 6 ໂມງກວ່າໆ ຈະເຂົ້າ 7 ໂມງແລ້ວ ແຕ່ວ່າອາກາດຍັງເຢັນຢູ່. ມື້ນີ້ນ້ຳໝອກກໍບໍ່ລົງດອກ ເພາະວ່າມັນມີສາຍລົມພັດໂຊຍມາຍາມເຊົ້າ ເໝາະສົມສຳລັບການດັງໄຟຜິງກັບບັນຍາກາດອ້ອມຂ້າງເຕັມໄປດ້ວຍພູຜາປ່າໄມ້ ກັບຄວາມສຸກແບບບ້ານໆ ແບບເດີມໆ ທີ່ເຮົາຢູ່ແບບນີ້ນະທ່ານຜູ້ຊົມ. ຫຼັງຈາກທີ່ດັງໄຟແລ້ວ ບ່າວສົມບູນກໍກະກຽມຈະເຮັດເມນູເຊົ້າເລີຍມື້ນີ້. ເມນູຕອນເຊົ້າມື້ນີ້ກໍຄືຈະອົບຫອຍ. ອັນນີ້ແມ່ນວິທີລ້າງຫອຍເດີ. ວິທີລ້າງຫອຍນີ້ແມ່ນເຮົາເອົານ້ຳໝວກ ນ້ຳທີ່ວ່າເຮົາໝ້າເຂົ້າ ເຮົາແຊ່ໄວ້ ມັນເປັນນ້ຳຂາວໆນັ້ນນະ ແລ້ວເຮົາກໍມາຖອກໃສ່ຫອຍ ແລ້ວກໍຄົນໆ ລ້າງໆມັນ. ວິທີນີ້ເປັນວິທີທີ່ລ້າງຂີ້ດິນອອກຈາກຫອຍນະເບິດເລີຍ ເພາະວ່າຖ້າວ່າເຮົາແຊ່ໄວ້ນະ ແຊ່ໄວ້ປະມານ 1 ນາທີ ແລ້ວເຮົາຊາວໆອອກ ຂີ້ດິນທີ່ຫອຍມັນອົມໄວ້ນະ ມັນຈະຄາຍອອກມາເບິດ ເພາະວ່າມັນຖືກກິ່ນນ້ຳເຂົ້າມາ. ແລະ ທ່ານຜູ້ຊົມເອົາໄປລອງໃຊ້ເບິ່ງເດີ ວິທີນີ້ເດີ ຖືວ່າໄດ້ຜົນສຸດ. ບ່າວສົມບູນເຮັດມາແຕ່ລະເທື່ອກະຖືວ່າໄດ້ຜົນສຸດໄດ໋. ຫຼັງຈາກທີ່ວ່າກະກຽມແລ້ວ ລ້າງຮຽບຮ້ອຍແລ້ວກະມີແຕ່ເຄື່ອງປຸງຕອນນີ້ນະ. ສຳລັບເຄື່ອງປຸງກະບໍ່ຫຼາຍປານໃດດອກທ່ານຜູ້ຊົມ ອີງຕາມຂອບເຂດຊົນນະບົດນີ້ແຫຼະ ກະມີໝາກພິກແຫ້ງ ມີນ້ຳຕານ ແລ້ວກະມີແປ້ງນົວ ມີເກືອປະສົມ. ເມື່ອປະສົມເຂົ້າກັນແລ້ວ ເຮົາກໍໃຊ້ວິທີຕຳ ຕຳ ຕຳ ຕຳໃຫ້ມັນໝຸ່ນນະ ຕຳໃຫ້ມັນໝຸ່ນ ປະສົມໃຫ້ມັນເຂົ້າກັນ. ເມື່ອເຮົາຕຳໃຫ້ມັນໝຸ່ນ ຮູ້ສຶກວ່າມັນດີພໍປະມານແລ້ວ ເຮົາກະກຽມ ກະກຽມເລີຍທ່ານຜູ້ຊົມ ເຄື່ອງທີ່ເຮົາຕຳໝຸ່ນຕັກລົງໃສ່ໝໍ້. ຈາກນັ້ນແລ້ວເຮົາກໍຄົນ ຄົນ ຄົນໃຫ້ລະອຽດເດ້. ສຳລັບຫອຍນີ້ບໍ່ທັນຟ້າວໃສ່ນ້ຳເທື່ອເດີທ່ານຜູ້ຊົມ. ເພື່ອຫຍັງ? ເພື່ອວ່າຕົວໃນຫອຍນີ້ມັນກໍມີນ້ຳຢູ່ແລ້ວ ມີແຕ່ເອົາເຄື່ອງປຸງຄົນໃສ່ ແລ້ວກະໄປຄ້າງໃຫ້ມັນສຸກໜ້ອຍໜຶ່ງ ເທື່ອໜ້າອີກຈັ່ງເຕີມນ້ຳລົງໄປອີກ. ວິທີນີ້ຈະເຮັດໃຫ້ເຄື່ອງປຸງຊຶມເຂົ້າເນື້ອຫອຍໄດ້ແບບທົ່ວເຖິງເລີຍ. ສຳລັບໝູ່ບ້ານ ຫຼືວ່າຄົນຊົນນະບົດຄືຂ້ອຍນີ້ກະ ຕື່ນມາຍາມເຊົ້າກະຢູ່ກັບທຳມະຊາດແບບນີ້ແຫຼະ ດັງໄຟຜິງ ແນມເຫັນທຳມະຊາດ ພູຜາປ່າໄມ້ອ້ອມຂ້າງເຮືອນ ໄດ້ຍິນສຽງນົກສຽງໜູຮ້ອງ ສ່ຳນີ້ກະຖືວ່າມີຄວາມສຸກໄປອີກແບບໜຶ່ງ ຕາມວິຖີຂອງຊາວຊົນນະບົດເດ້. ອັນນີ້ກະເມນູຫອຍກະຖືວ່າສຸກແລ້ວເດ້ທ່ານຜູ້ຊົມ ສົ່ງກິ່ນຫອມສະດັງແລ້ວ. ແຕ່ສຳລັບຄລິບນີ້ນະ ບ່າວສົມບູນກະຝາກໄວ້ເປັນຄລິບສັ້ນໆຄລິບໜຶ່ງເດີທ່ານຜູ້ຊົມ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ.